ອ້າຍເພິ່ນພາມາຊື້ນ້ຳມັນ 1000 ບາດ ພີ່ນ້ອງເອີຍ ເພື່ອຈະເອົາໄປຕັດຫຍ້າ ເຕັມກະຕຸກ. ລິດໜຶ່ງ ເຕັມ. ເອົານັບໃຫ້ເຂົາ ວາງລົງກ່ອນ. 600,000 ໃຫ້ເພິ່ນນັບເງິນໃຫ້ເຂົາກ່ອນ ຄ່ານ້ຳມັນ ເຕີມ ຊື້ນ້ຳມັນແຕ່ລະເທື່ອນີ້ເປັນແສນ. ບໍ່ມີ ມີແຕ່ກະດາດທິຊູ ເກີນບໍ່? ຖົງຢາງ ມີແຕ່ກະດາດທິຊູ. ໂທ້ ນັບດີໆ ເບິ່ງຫັ້ນອີກລອບດູ. ຕິດ ມັນຕິດ 40,000 ໂອ້ ເກີນອີກບໍ່ຈັກ ເກີນເອົາຄືນ. ເກີນ 600,000. ເຊີ ສຽງຕັດຫຍ້າເນາະ ຫຼັງຈາກທີ່ເຮົາໄດ້ພາກັນໄປຊື້ນ້ຳມັນເນາະ ແລະກະພາກັນມາຕັດຫຍ້າຈ້າ ພີ່ໆ FC ຈ້າ ຕັດອອກຈາກກົກກາເຟນ້ອຍເນາະ ແລະແພວາກະທຳໜ້າທີ່ຄວ້ານດິນເພື່ອທີ່ຈະໃສ່ປຸ໋ຍເນາະ. ປຸ໋ຍກະເປັນປຸ໋ຍຫວຽດ ເພາະວ່າເຮົາກະຍັງບໍ່ມີງົບຫຼາຍ ເຖິງປຸ໋ຍຫວຽດມັນອາດຈະບໍ່ຄ່ອຍດີທໍ່ປຸ໋ຍໄທປານໃດ ແຕ່ວ່າກະຊ່ອຍປະຢັດງົບ ເພາະວ່າຕົ້ນທຶນໜ້ອຍເນາະ ພີ່ນ້ອງຈ້າ ພີ່ໆ FC ເນາະ. ອັນນີ້ກໍຄືພາບບັນຍາກາດເນາະ ຂ້າງໃນສວນເນາະຈ້າເນາະ ກະຊິມີຕົ້ນໄມ້ຢູ່ຂ້າງໜ້າ ແພວາໄດ້ຍິນສຽງເພິ່ນຕັດຕົ້ນໄມ້ເນາະ ເພາະວ່າເພິ່ນຊິຕັດຕົ້ນໄມ້ກໍເປັນສວນຂອງເພິ່ນເອງນັ້ນລະຈ້າ. ແພວາກໍຖ່າຍພາບບັນຍາກາດນະຄະ ມາຝາກພີ່ໆ FC ຈ້າເນາະ. ນີ້ເລີຍຄ່ະ ມາຢູ່ບ້ານເນາະ ກໍມາຫາຢາມສວນອ້າຍຮັກເນາະ. ພໍດີວ່າອ້າຍຮັກເພິ່ນພາມາເບິ່ງສວນຂອງເພິ່ນວ່າເປັນຈັ່ງໃດ ແພວາກໍໄດ້ລອງມາເປັນຊາວສວນກາເຟເບິ່ງວ່າຈະເປັນຈັ່ງໃດ ພີ່ໆ FC ຄ່ະ. ເຮົາກະພາບບັນຍາກາດດ້ານນີ້ເລີຍ. ອັນນີ້ກໍຄືຍາວຢຽດກຳລັງປູກເນາະ ເພາະວ່າເພິ່ນວ່າເພິ່ນປູກໄດ້ສອງລະດູການ ແລະເພິ່ນວ່າປີນີ້ຄືສອງລະດູການ ກໍຄືສອງຝົນ ປີນີ້ລະເປັນຝົນທີສອງເນາະ. ດ້ານຂ້າງກໍມີແຕ່ກົກໄມ້ ບັນຍາກາດແຖວນີ້ກໍຊິເຢັນແດ່ ເຢັນປະສົມກັບຮ້ອນ ເປັນບາງຊ່ວງ ເປັນບາງເວລາຈ້າ. ໂອ້ ອັນນັ້ນຄືບໍ່ແມ່ນກາເຟເດີຄ່ະ ເປັນຕົ້ນໄມ້ເບິດເລີຍຄ່ະ. ໂອ້ໂຫ ສະພາບເນາະ ຢູ່ກາງປ່າກາງເຂົາ ຈາກທີ່ໄດ້ໄປຢູ່ໃນເມືອງນະຄະ ແພວາກະໄດ້ມາຢູ່ປ່າຢູ່ເຂົາບາດນີ້ພຸ້ນ. ສະພາບເບື້ອງນັ້ນທຸກຄົນຈ້າ ຖືວ່າເປັນໂຊກ ອັນນັ້ນຄືຫຼັງຄາບ້ານຂອງເພິ່ນເນາະ ແຕ່ວ່າພໍລົງໄປລຸ່ມອະ ກໍຈະເປັນບ້ານນີ້ລະ ແຕ່ວ່າເທິງຂຶ້ນມາກໍຈະເປັນປ່າ ເປັນປ່າ ເປັນຕົ້ນໄມ້ ເປັນສວນກາເຟ ເປັນສວນອີ່ຫຍັງຂອງເຂົາຫຼາຍຢ່າງເນາະ. ນີ້ເລີຍຄ່ະ ແພວາກະເພິ່ງໄດ້ມາສຳຜັດເບິ່ງ. ພາບບັນຍາກາດສວນ ດິນກະງາມໆຢູ່ ແຕ່ວ່າປູກກາເຟບໍ່ຄ່ອຍເປັນ ບໍ່ຮູ້ວ່າເປັນເພາະສາເຫດຫຍັງເຖິງປູກກາເຟບໍ່ຄ່ອຍເປັນ. ເຫັນອ້າຍຮັກເພິ່ນບອກວ່າ ເພິ່ນວ່າມັນເລີ່ມຕົ້ນມາຈາກຫີນ ເພິ່ນວ່າ ເພາະວ່າຂ້າງລ່າງມັນຈະເປັນຫີນຫຼາຍເນາະນະ. ແຕ່ວ່າປູກໝາກນາວນີ້ກໍເປັນຢູ່ຄ່ະ ພີ່ໆ FC ຈ້າ ແຕ່ວ່າພໍມັນເລີ່ມເປັນໝາກ ຫຼືວ່າອອກຜົນຫຼາຍໆນີ້ ກໍຈະມີດ້ວງເນາະ ຫຼືວ່າຕົວເພ້ຍມັນເຂົ້າມາກິນ ເນື່ອງຈາກວ່າບໍ່ໄດ້ທຳການສີດຢາເນາະ. ນີ້ເນາະ ເຮົາບໍ່ໄດ້ສີດຢາ ສະພາບມະນາວກະຊິບໍ່ຄ່ອຍສົມບູນປານໃດ. ອັນນີ້ກໍຄືປູກໄວ້ລະ ແຕ່ປີນີ້ເພິ່ງຈະມີໝາກເນາະ ມີໝາກມີຜົນອອກມາ. ນີ້ເດ້ພີ່ນ້ອງຄະ ໃບມັນເລີ່ມກູດເນາະ ເນື່ອງຈາກວ່າມັນເປັນເພ້ຍ ໃບມັນເລີ່ມກູດ ກູດເຂົ້າ ກູດເຂົ້າ ແລ້ວກະດຽວກໍຈະມີໜອນ ຫຼືວ່າບົ້ງເນາະ ເຂົ້າມາກິນເນຍ. ພິ່ນບອກວ່າ ແພວາ ເວລາທີ່ເຮັດສວນກໍພະຍາຍາມປູກຫັ້ນປູກນີ້ແດ່ ເພິ່ນວ່າ ເພີ່ມເສີມເຕີມແຕ່ງເນາະ ຂອງຢູ່ຂອງກິນນະຄະ. ແພວາກໍຂອບຄຸນພີ່ໆ FC ຫຼາຍໆເດີຄ່ະເນາະ ທາງຝັ່ງໄທນະຄະ ທີ່ເພິ່ນໃຫ້ຄຳແນະນຳນະຄະ ແລ້ວກໍໃຫ້ຄຳແນະນຳເນາະ ດີໆນະຄະ ໃນການເປັນຊາວໄຮ່ຊາວສວນເນາະ ເພາະວ່າກໍລອງມາເຮັດໄຮ່ເຮັດສວນເບິ່ງນະຄະ ວ່າຈະເປັນແນວໃດ ເພາະວ່າພໍໄດ້ລ້ຽງປະທັງຊີວິດຂອງຕົວເອງໃຫ້ຢູ່ລອດນະຄະທຸກຄົນ. ເພາະວ່າຢູ່ທາງຝັ່ງລາວນີ້ ໂອ້ ເຂົ້າຍາກໝາກແພງອີ່ຫຼີນະຄະ. ຄິດເບິ່ງວ່າຊື້ນ້ຳມັນນີ້ ທີໜຶ່ງນີ້ກໍໄປເປັນຫຼາຍໆແສນເນາະ ເຊິ່ງລາຍໄດ້ແຕ່ລະເດືອນນີ້ແທບຈະບໍ່ມີນະຄະ. ເຮົາກໍອາໄສທີ່ວ່າເງິນເກັບເນາະ ແພວາກໍໄດ້ເງິນທີ່ວ່າໄປທຳງານຢູ່ທາງຝັ່ງໄທນະຄະ ກໍເຫຼືອພໍໄດ້ໃຊ້ຈ່າຍ ກໍເອົາມາທະຍອຍເຮັດເບິ່ງນີ້ພີ່ນ້ອງຄະ. ລອງເບິ່ງກັນໄປເນາະ ວ່າຈະເປັນແນວໃດສະພາບນະຄະ ກໍຢູ່ກັນໄປແບບນີ້ເລີຍຄ່ະ. ຈ້າ ພາບບັນຍາກາດດ້ານຫຼັງເນາະ ກໍຊິມີແຕ່ຕົ້ນໄມ້ນະຄະ ຕົ້ນໄມ້ເນາະ ແຕ່ວ່າສວນກາເຟກໍຈະເປັນຫຍ້າ ຫຍ້າຫຼາຍມາກໆນະທຸກຄົນຄະ ເລີຍມັນບໍ່ຄ່ອຍຈະເປັນໝາກເນາະ ແຕ່ວ່າກໍຕ້ອງມາດູແລເອົາ ເນື່ອງຈາກວ່າເບິ່ງສະພາບເປັນແນວໃດນະທຸກຄົນຄະ. ພໍດີວ່າອ້າຍຮັກຂອງແພວາເພິ່ນພາມາເບິ່ງເນາະ ສວນເພິ່ນວ່າເປັນສະພາບແນວໃດ ຊຶ່ງແພວາກໍເຄີຍມາແລ້ວຄັ້ງໜຶ່ງເນາະ ແຕ່ອັນນີ້ມາລອງມາເບິ່ງເປັນຄັ້ງທີສອງວ່າຈະເປັນແນວໃດ ເຊິ່ງຖ້າວ່າຈ້າງຄົນເສຍຫຍ້ານະທຸກຄົນ ຖ້ານະ ໃນການທີ່ວ່າເຮັດສວນກາເຟນີ້ກໍຈະຢູ່ໃນລາຄາແພງກວ່າບ້ານນ້ອງແພວາເນາະ ເພາະວ່າທາງນີ້ເຂົາເປັນສວນກາເຟ ຫຼືວ່າສວນກາແຟເນຍ ເຂົາຈະມີລາຍໄດ້ຫຼາຍກວ່າທາງທົ່ງເນາະ. ຄືທາງບ້ານນ້ອງແພວານັ້ນ ຄືເຂົາຈະບໍ່ຄ່ອຍຈະມີລາຍໄດ້ອີ່ຫຍັງເລີຍ ເພາະວ່າອາໄສແຄ່ເຮັດນາເນາະ. ນາຫັ້ນທຸກຄົນຄະ ເຂົ້າບໍ່ເປັນລາຄາເນາະ ສູ້ສວນກາເຟບໍ່ໄດ້. ແຕ່ວ່າສວນກາເຟນີ້ກໍລຳບາກ ຄືເອົາຫຍ້າເນາະ ການເອົາຫຍ້ານີ້ຄື ໂອ້ໂຫ ສຸດຍອດແຮງນະຄະທຸກຄົນ ຫາຄວາມລຳບາກເນາະ. ອັນນີ້ແພວາກໍເລີຍເອົາມາໃຫ້ເບິ່ງ ທຸກຄົນໄດ້ຍິນສຽງຈັກດັງບໍ່? ເພິ່ນຕັດໄມ້ເນາະ ເພິ່ນຕັດໄມ້ສຽງດັງແບບດັງແຮງມາກໆເລີຍນະ ເນຍ ທາງຝັ່ງນັ້ນເນາະ ແຕ່ບໍ່ຮູ້ວ່າຕັດໄມ້ອີ່ຫຍັງນະ ເພາະວ່າຍັງມີປ່າຫຼາຍ ຕົ້ນໄມ້ຫຼາຍຢູ່ກໍຈິງ ແຕ່ວ່າເລີ່ມແບບວ່າມີການຕັດໄມ້ຫຼາຍຂຶ້ນ ເນື່ອງຈາກວ່າ ໜຶ່ງ ຄືອ້າຍເພິ່ນເວົ້າວ່າຈະມີແບບວ່າຊາວແບບວ່າຫວຽດນາມເນາະ ເພິ່ນຈະມາຊື້ເປັນຕົ້ນໄມ້ເລີຍນະທຸກຄົນ ມາຊື້ແລ້ວກະເຂົາກໍຈະມາຕັດເອົາເອງ. ພໍເຂົາມາຕັດເອົາເອງ ແລະກະບາງຄັ້ງຂອງເຮົາກໍຈະເສຍຫາຍແດ່ກໍມີເນາະ. ອັນນີ້ກໍຄືແບບ ຊຶ່ງຫຼາຍທາງຝັ່ງເນຍ ຄືທາງຜ່ານບ້ານແຖວບ້ານນ້ອງແພວາ ສ່ວນຫຼາຍກໍຈະມີແຕ່ຊາວຫວຽດນາມຫຼາຍກວ່າ ຊຶ່ງແບບວ່າເປັນຕົ້ນທຶນນ້ອຍໆ ແຕ່ວ່າຖ້າເປັນຕົ້ນທຶນໃຫຍ່ໆ ຄືເປັນຊາວຈີນເນາະ ທີ່ເພິ່ນໄດ້ມາລົງທຶນນະທຸກຄົນ. ຄືຄົນລາວເຮົາກໍຕ້ອງນີ້ແຫຼະ ຫາເຊົ້າຫາໄປແບບນີ້ທຸກຄົນຄ່ະ ກໍຕ້ອງສູ້ໆໄປແລ້ວນະຄະທຸກຄົນເນາະ ເພາະວ່າບໍ່ຮູ້ວ່າຈະເຮັດແນວໃດນະ ພີ່ໆ FC ຄ່ະ ເຮົາກໍຕ້ອງດີ້ນລົນກັນຕໍ່ໄປເນາະ. ໂອເຄເດີຈ້າ ເລື່ອງລາວນີ້ແພວາກໍຂໍຈົບແຄ່ພຽງເທົ່ານີ້ເດີຄ່ະ. ຂອບຄຸນທີ່ເຂົ້າມາຕິດຕາມຮັບຊົມຮັບຟັງເດີ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພເດີ ບໍ່ວ່າຈະເປັນ FC ທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດຈ້າ. ສະຫວັດດີຄ່ະ.